ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຈະພາມາເບິ່ງການເຮັດກຳແພງເດີ້. ໂຕນີ້ແມ່ນເປັນດິນທີ່ເຮົາຖົມຂຶ້ນມາສູງເຕີບເລີຍເນາະ ຈາກລະດັບດິນເດີມ. ດຽວຊິພາໄປເບິ່ງຢູ່ທາງໃນເນາະ. ກໍຄືຕອນນີ້ນີ້ເຮົາເທຕໍໝໍ້ຂຶ້ນມາແລ້ວເນາະ, ເທຮາກຖານ ເທຕໍໝໍ້ຂຶ້ນມາແລ້ວ ລະກຳລັງຖົມຊາຍ ປັບລະດັບ ຊິເທກັນເປື້ອນ ຊິເທກັນເປື້ອນກ່ອນ. ວິທີການເຮັດກໍຄື ຕ້ອງໄດ້ເອົາຊາຍມາປັບລະດັບໃຫ້ມັນໄດ້ປະມານ 5 ເຊັນເນາະ, ປະມານ 5 ເຊັນ ຫຼືຊິເອົາໄມ້ ຫຼືຊິເອົາເຫຼັກກໍໄດ້ ມາເຮັດເປັນແບບທີ່ເຮົາຊິເທກັນເປື້ອນເນາະ. ກ່ອນອື່ນເຮົາກໍຕ້ອງໄດ້ເນັ່ງພຽກເພື່ອປັບລະດັບແບບເນາະ ໃຫ້ມັນຊື່ໄປຕາມແລວເຮົາຫັ້ນນະ. ກໍຄືຍາວຈາກນີ້ໄປຫັ້ນ. ໂຕນີ້ນີ້ເຮົາຍັງບໍ່ທັນປັບແລວເທື່ອເດີ້, ໂຕນີ້ນະ ມີແຕ່ເອົາມາແວະວາງໄວ້ຊື່ໆ ຍັງບໍ່ທັນປັບແລວ. ຊ່ວງໄລຍະຂອງໂຕນີ້ກໍຄືຢູ່ປະມານທີ່ 34 ແມັດເນາະ, ຈາກນີ້ໄປຈ້ຳພຸ້ນ 34 ແມັດ 34 ແມັດ. ເນື່ອງຈາກໂຕນີ້ນີ້ເປັນກຳແພງທີ່ເຮົາເຮັດສູງຂຶ້ນມາຈາກດິນເດີມຂຶ້ນມາ ດິນຖົມແມ່ນປະມານທີ່ແມັດ 80 ເນາະ, ກໍເລີຍວ່າໄດ້ຂຸດຟາກນີ້ເລິກເຕີບ ເພື່ອຊິເຮັດເສົາຈ້ອງ ເສົາຈ້ອງມາທາງຟາກນີ້. ທາງນີ້ກໍຊິເຮັດເສົາຈ້ອງຂຶ້ນມາໃສ່ກັບຫົວຂອງເສົາໂຕສຸດທ້າຍ ເສົາໂຕສຸດທ້າຍ. ດຽວເຮົາເບິ່ງກັບໄປທາງຫຼັງເນາະ, ມັນກໍຊິເຫັນປະມານນີ້. ທາງນີ້ກໍເປັນທາງບ່ອນສຸດແຈ ສຸດແຈຮົ້ວ ສຸດແຈຮົ້ວຂອງກຳແພງເນາະ, ກໍຊິອອກມາປະມານນີ້.